ປະຊາຊົນເມືອງໂຂງພົບເຫັນພະ 115 ອົງຢູ່ພື້ນດິນຂ້າງເຮືອນ. ວັນທີ 11 ມັງກອນ 2026 ປະຊາຊົນບ້ານເວີນຂາວ ເມືອງໂຂງ ແຂວງຈຳປາສັກ ພົບເຫັນພະນ້ອຍ 115 ອົງ, ເຊິ່ງແມ່ນນາງ ສຸກສະຫວັນ ເປັນຄົນຂຸດເຫັນຢູ່ໃຕ້ດິນຂ້າງເຮືອນຂອງຕົນເອງ. ປັດຈຸບັນ ໜ່ວຍງານທີ່ກ່ຽວຂ້ອງຂອງເມືອງກຳລັງກວດສອບເກັບກຳຂໍ້ມູນລາຍລະອຽດວ່າເປັນພະເຮັດດ້ວຍຫຍັງ ແລະ ມີອາຍຸເກົ່າແກ່ຈັກປີ ກ່ອນຈະນຳໄປຮັກສາໄວ້ຢູ່ບ່ອນທີ່ປອດໄພ. ນາງ ສຸກສະຫວັນ ພະໄດ້ 115 ອົງເນາະ. ແມ່ນໆ ມີແຕ່ລູກຫຼານຂອງນາງ ລູກຫຼານຂອງນາງ ຜູ້ຊາຍບໍ່ໄດ້ນັບ. ຢ້ານວ່າຂອງເຂົາໃຫ້ອີ່ພໍ່ອີ່ແມ່ເບິ່ງເຂົາວ່າ ຈັບໄດ້ແຕ່ວ່າເນາະ ເດີ ໜ້າຕາເດີ ຕົວຊີໂອ ຕົວໃຫຍ່ເດີ ນີ້ແຫຼະ ໜັກ ໜັກເບິດຄູ່ອົງ ໜັກເບິດຄູ່ອົງ ການມີແຕ່ເວົ້າວ່ານີ້ໜັກເບິດຄູ່ອົງ. ຕົວນັ້ນບໍ່ຈັກ ຈະຊິເປັນຈັ່ງໃດກໍບໍ່ຈັກເດີພີ່ນ້ອງເດີ ບໍ່ແມ່ນວ່າຊິດອກ. ອໍ ຊີໂອນີ້ແຫຼະ ຕົວໃຫຍ່ ນີ້ລະຊີໂອຕົວເຂົາເວົ້າຫັ້ນ ນີ້ລະຕົວຊີໂອຫັ້ນ ນີ້ລະຊີໂອຕົວວ່າໜັກຫັ້ນ. ຄັນບໍ່ເຊື່ອ ຈັບໂລດເບິດຄູ່ອົງຫັ້ນ. ຂໍຈັບເບິ່ງແດ່ ໂຕໜັກໆ ໂອ້ ໜັກເບິດຄູ່ອົງນີ້. ຂໍຈັບເບິ່ງແດ່ເດີ. ບໍ່ຟ້າວໄປໃສເດີພີ່ນ້ອງເດີ. ໂອ້ຍ ໃຜຊິຫານເອົາໄປ ໜັກໄດ໋ ຊີເມັນບໍ່ຈັກດອກ. ຈັບເດີ ຕົວນັ້ນບໍ່ຈັກເດີ ຕົວນັ້ນເດີ. ຄັນຊີເມັນບໍ່ເຫັນ ຈັກເດີ. ອົງນ້ອຍແມ່ນອົງເງິນເບິດເນາະ ເປັນເງິນເບິດ. ແລ້ວຈັ່ງຊີ້ເນາະ ລົມນຳຈັ່ງຊີ້ເນາະ ອັນນັ້ນ ຟັງໆ ຊິເວົ້າໃຫ້ຟັງເດີ. ເອີ ໂອ້ຍ ອັນນັ້ນ ຂ້າພະເຈົ້າໃນນາມ